ໄຫວ້ພະຢູ່ ບໍ່ໄດ້ຕ້ອງແຕ່ຈິດ ແຕ່ຖ້າມັນອອກ ຈິດອອກໄປກໍຢ້ານ ກໍຢ້ານເດີ ກໍເລີຍເຊົາ. ສະບາຍດີ ໄປໃສມື້ນີ້ກິວ? ຮະ? ໄປກິນຂະໜົມ. ຂະໜົມໃສ? ຮະ? ກິນຂະໜົມໃສ? ໂອ້ ທຸກຄົນ ມື້ນີ້ກະເປັນມື້ວັນທີ 23 ແລ້ວເນາະທຸກຄົນເນາະ. ຂ້ອຍຍັງຫາຊື້ນ້ຳມັນບໍ່ໄດ້ທຸກຄົນເນາະ. ວານນີ້ໄປເລາະຫຼັກ 14 15 ປ້ຳໃດກໍປິດເນາະທຸກຄົນເນາະ. ໂອ້ ບໍ່ຮູ້ວ່າໄປຊື້ໃສເນາະທຸກຄົນເນາະ. ໃຜມີນ້ຳມັນ ບ່ອນໃດຮ້ານໃດຂາຍມີບໍ່ທຸກຄົນ? ບອກໄດ້ເດີທຸກຄົນເດີ. ໃສນ້ຳມັນນະແມ່ໃຫຍ່? ຫຼັກ 3 ຫຼັກ 3 ນີ້ບໍ່? ເອີ. ໂອ້ຍ ວານນີ້ໄປຮອດຫຼັກ 18 ບໍ່ມີນ້ຳມັນຂາຍ. ຮ້ານສຽມພອນ. ໂອ້ ທຸກຄົນ ນີ້ແມ່ໃຫຍ່ນາງກຽມດອກໄມ້ບູຊາພະ. ເອີ ໄຫວ້ພະຊະບໍ່? ແມ່ນແຫຼະ. ໂອ້ ໄຫວ້ພະຢູ່ ບໍ່ໄດ້ຕ້ອງແຕ່ຈິດ ແຕ່ຖ້າມັນອອກ ຈິດອອກໄປກໍຢ້ານ ກໍຢ້ານເດີ ກໍເລີຍເຊົາ. ໂອ້ ຍອມຮັບວ່າລາວຢູ່ໃນສິນໃນທຳອັນນີ້ທຸກຄົນ. ຄ່ຳມາກໍໄຫວ້ພະ ນັ່ງສະມາທິ. ສະມາທິເຊົາແລ້ວ ເປັນຈັ່ງໃດຄືວ່າເຊົາແມ່ໃຫຍ່? ເອົ້າ ເພິ່ນຂີ່ມ້າມາ ເພິ່ນວ່າ ເຈົ້າຍ່າງບໍ່ຮອດດອກ ໄປນຳຂ້ອຍນີ້ ລູກງວຍຕຸ່ມລູກ. ໂອ້ ກໍອະນຸຍາດເດີ. ເອີ ໄດ້ຢ້ານ.